ສະຫາຍ ພົນຈັດຕະວາ ຄຳແພງ ພູມມະແກ້ວ ຫົວໜ້າກົມເສນາຮັກ ກົມໃຫຍ່ພະລາທິການກອງທັບ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ໂຮງໝໍທະຫານແຂວງໄຊຍະບູລີ ໂດຍການຕ້ອນຮັບຂອງສະຫາຍພັນເອກ ບຸນພົບ ວິໄລສັກ ວ່າການຫົວໜ້າການເມືອງກອງບັນຊາການທະຫານແຂວງໄຊຍະບູລີ, ມີຄະນະພັກຄະນະບັນຊາອົງການຫ້າຫ້ອງ, ພະແນກການທີ່ກ່ຽວຂ້ອງ, ຕະຫຼອດຮອດຄະນະພັກຄະນະບັນຊາ, ພະນັກງານນັກຮົບໂຮງໝໍທະຫານແຂວງໄຊຍະບູລີເຂົ້າຮ່ວມ. ໃນການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຂອງສະຫາຍຫົວໜ້າກົມເສນາຮັກ ແມ່ນໄດ້ຮັບຟັງການລາຍງານຫຍໍ້ກ່ຽວກັບການເຄື່ອນໄຫວເຮັດໜ້າທີ່ການເມືອງຕາມພາລະບົດບາດຂອງວິຊາສະເພາະເສນາຮັກ ທີ່ໄດ້ຮັບການມອບໝາຍໜ້າທີ່ການເມືອງຕະຫຼອດໄລຍະຜ່ານມາ ກໍຄືໃນປັດຈຸບັນ, ເຊິ່ງໄດ້ເຮັດໃຫ້ໂຮງໝໍທະຫານແຂວງໄຊຍະບູລີ ໄດ້ຮັບຄວາມໄວ້ວາງໃຈຈາກຜູ້ມາໃຊ້ບໍລິການ, ກາຍເປັນໂຮງໝໍທີ່ມີຄວາມນິຍົມ, ມີການພັດທະນາຢ່າງຮອບດ້ານ ແລະ ໄດ້ຮັບຄວາມເຊື່ອຖືຈາກສັງຄົມຢ່າງກວ້າງຂວາງ. ໂອກາດນີ້, ຜູ້ເຂົ້າຮ່ວມຍັງໄດ້ມີຄຳເຫັນແລກປ່ຽນບົດຮຽນຕໍ່ກັບການປິ່ນປົວຂອງໂຮງໝໍທະຫານແຂວງໄຊຍະບູລີ ເພື່ອໃຫ້ໄດ້ມີການພັດທະນາ ແລະ ອັບເດດຄວາມຮູ້ອັນໃໝ່. ຈາກນັ້ນ, ສະຫາຍ ພົນຈັດຕະວາ ຄຳແພງ ພູມມະແກ້ວ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທີ່ຄະນະພັກຄະນະບັນຊາ, ພະນັກງານແພດໝໍ ໂຮງໝໍທະຫານແຂວງໄຊຍະບູລີ ໄດ້ອອກແຮງເຄື່ອນໄຫວ ແລະ ຍາດໄດ້ຜົນງານໃນຫຼາຍດ້ານໃນການເຮັດໜ້າທີ່ອັນມີກຽດສະຫງ່າຂອງຕົນໃນໄລຍະຜ່ານມາ, ເຮັດໃຫ້ໂຮງໝໍທະຫານແຂວງໄຊຍະບູລີ ກໍຄືເຫຼົ່າຮົບເສນາຮັກ ກາຍເປັນທີ່ເພິ່ງຂອງສັງຄົມ ແລະ ມີໃບໜ້າອັນໃໝ່ທີ່ດີ, ພ້ອມທັງຊີ້ນຳໃຫ້ຄະນະພັກຄະນະບັນຊາໂຮງໝໍທະຫານແຂວງໄຊຍະບູລີ ຈົ່ງອອກແຮງເສີມຂະຫຍາຍ ແລະ ຮັກສາທາດແທ້ ມູນເຊື້ອຈັນຍາບັນ ແລະ ນ້ຳໃຈແພດປະຕິວັດໃຫ້ຍືນຍົງຄົງຢູ່ຄູ່ກັບສັງຄົມ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ມີຄວາມໜັກແໜ້ນເຂັ້ມແຂງ, ປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນດ້ວຍຄວາມຈູບຈ້າວຫ້າວຫັນ ແລະ ພ້ອມກັນເຮັດສຳເລັດໜ້າທີ່ຕາມການມອບໝາຍຂອງຂັ້ນເທິງໃຫ້ມີຜົນສຳເລັດຢ່າງຈົບງາມ.